າຍດີບັນດາທ່ານ, ຢູ່ກັບຫຼານຍ່ານາງລາວ ກັບການເລົ່າເລື່ອງລາວຄົນໃນວັນນະກຳ. ນຳສະເໜີຕອນ ປະຫວັດຫຍໍ້ ທ່ານ ດອກເຕີ ທອງຄຳອ່ອນ ມະນີສອນ. ທ່ານ ດອກເຕີ ທອງຄຳອ່ອນ ມະນີສອນ ເກີດເມື່ອວັນທີ 5 ກັນຍາ 1949 ທີ່ບ້ານອຸທຸມພອນ ເມືອງສຸຂຸມາ ແຂວງຈຳປາສັກ. ພໍ່ຊື່ທ້າວ ທິດອ່ອນ, ແມ່ຊື່ ສອນ. ປັດຈຸບັນຢູ່ບ້ານດົງປາແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບ່ອນປະຈຳການ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເປັນພະນັກງານບຳນານ, ອະດີດຫົວໜ້າກົມວັນນະຄະດີ ແລະ ວັດທະນະທຳມະຫາຊົນ, ອະດີດປະທານສະມາຄົມນັກປະພັນລາວ, ສິນລະປິນແຫ່ງຊາດສາຂາວັນນະກຳ, ນັກກະວີຊີໄລ, ນັກກະວີລາງວັນແມ່ນ້ຳຂອງ, ນັກກະວີລາງວັນກຽດຕິຍົດພິເສດນາກຄຳ. ເຊິ່ງເພິ່ນໄດ້ເຂົ້າຮ່ວມຂະບວນການປະຕິວັດເມື່ອວັນທີ 1 ສິງຫາ 1974 ທີ່ຊຳເໜືອເມືອງວຽງໄຊ ແຂວງຫົວພັນ. ໄດ້ເຂົ້າຊາວໜຸ່ມປະຊາຊົນປະຕິວັດລາວ ວັນທີ 1 ກໍລະກົດ 1976, ເຂົ້າສັງກັດລັດວັນທີ 1 ມິຖຸນາ 1980. ເຂົ້າກຳມະບານວັນທີ 5 ກຸມພາ 1982. ເຂົ້າພັກສຳຮອງວັນທີ 16 ທັນວາ 1991 ແລະ ເຂົ້າພັກສົມບູນວັນທີ 13 ທັນວາ 1992. ຊີວິດຄອບຄົວ ໄດ້ແຕ່ງງານກັບນາງ ອຳພອນນາລີ ເວດມະນີ ເມື່ອວັນທີ 6 ມີນາ 1983. ໃນດ້ານການສຶກສາ ແລະ ການເຄື່ອນໄຫວສ້າງຜົນງານລະຫວ່າງປີ 1960 ຫາ 2016. ປີ 1960 ເມື່ອອາຍຸໄດ້ 12 ປີ ໄດ້ຮຽນຈົບຊັ້ນ ປ.3 ທີ່ບ້ານອຸທຸມພອນ ບ້ານເກີດຂອງເພິ່ນເອງ. ມາປີ 1960 ຫາ 1963 ໄດ້ບວດເປັນສາມະເນນ ແລະ ໄປຮຽນຕໍ່ທີ່ໂຮງຮຽນພະປະລິຍັດຕິທຳ ປະຖົມຕີ, ປະຖົມໂທ ແລະ ປະຖົມເອກ ທີ່ວັດກາງ ບ້ານສະຜາຍ ເມືອງປາກເຊ ແຂວງຈຳປາສັກ ແລະ ໄດ້ຮັບໃບປະກາສະນີຍະບັດຈົບປະໂຫຍກ 3. ປີ 1964 ຫາ 1967 ໄດ້ໄປຮຽນຕໍ່ທີ່ໂຮງຮຽນມັດທະຍົມປາລີສົງ ທີ່ວັດຫຼວງປາກເຊ ມ.1 ມ.2 ມ.3 ມ.4 ຫຼື ປະໂຫຍກ 4 ປະໂຫຍກ 5 ປະໂຫຍກ 6 ແລະ ຕຽມອຸດົມສຶກສາເປັນເວລາ 4 ປີ ແລະ ໄດ້ຮັບໃບປະກາສະນີຍະບັດຈົບມັດທະຍົມປາລີສົງ ມ.4 ປີ 1967. ປີ 1969 ໄດ້ຂຶ້ນມາຮຽນຕໍ່ທີ່ສະຖາບັນການສຶກສາພຸດທະສາສະໜາ ທີ່ວັດອົງຕື້ມະຫາວິຫານເປັນເວລາ 4 ປີ. ປີ 1971 ຮຽນຈົບສະຖາບັນການສຶກສາພຸດທະສາສະໜາວັດອົງຕື້ ໄດ້ຮັບໃບປະກາສະນີຍະບັດມັດທະຍົມສົມບູນ ຄະແນນກຽດນິຍົມ 1. ປີ 1974 ຫາ 1980 ໄດ້ເຂົ້າຮ່ວມການປະຕິວັດທີ່ເມືອງວຽງໄຊຊຳເໜືອ ແລະ ຖືກສົ່ງໄປຮຽນຕໍ່ຢູ່ມະຫາວິທະຍາໄລເອັດເວີດ ໂລຣານ ບູດາເປສ ສປ ຮົງກາລີ ໃນສາຂາວິຊາພາສາສາດ ແລະ ວັນນະຄະດີຮົງກາລີ. ໄດ້ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ແລະ ໄດ້ຖືກເລືອກຕັ້ງເປັນປະທານສະມາຄົມນັກສຶກສາລາວປະຈຳ ສປ ຮົງກາລີ ໃນປີ 1976. ປີ 1980 ຈົບການສຶກສາ ແລະ ໄດ້ຮັບໃບປະກາສະນີຍະບັດປະລິນຍາໂທໃນຫົວຂໍ້ວັນນະຄະດີປະຕິວັດ. ໄດ້ກັບຄືນປະເທດ ແລະ ໄດ້ເຂົ້າເຮັດວຽກຢູ່ຄະນະກຳມະການຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາ. ປີ 1983 ໄດ້ຮັບທຶນຈາກລັດຖະບານໃຫ້ໄປຄົ້ນຄວ້າເອົາປະລິນຍາເອກ ໃນສາຂາວິຊາວັນນະຄະດີ ແລະ ສິລະປະລາວ ທີ່ ສປ ຮົງກາລີ ເປັນເວລາ 4 ປີ. ປີ 1987 ໄດ້ສຳເລັດການສຶກສາຄົ້ນຄວ້າ ແລະ ໄດ້ຮັບໃບປະກາສະນີຍະບັດປະລິນຍາເອກ ສາຂາວິຊາວິທະຍາສາດສິລະປະ ແລະ ວັນນະຄະດີ ໃນຫົວຂໍ້ ສາຍພົວພັນເຊິ່ງກັນແລະກັນລະຫວ່າງວັນນະຄະດີ ແລະ ສິລະປະກຳລາວ ແລະ ໄດ້ກັບຄືນປະເທດຊາດ. ທັງໄດ້ຮັບການແຕ່ງຕັ້ງເປັນຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດສັງຄົມ ກະຊວງສຶກສາ. ປີ 1990 ໄດ້ຍົກຍ້າຍໄປຢູ່ກະຊວງຖະແຫຼງຂ່າວ ແລະ ວັດທະນະທຳ. ໄດ້ຮັບການແຕ່ງຕັ້ງເປັນຫົວໜ້າກົມວັນນະຄະດີ, ເລຂາສະມາຄົມມິດຕະພາບລາວ ປາແລັສຕິນ. ປີ 1991 ເປັນຮອງປະທານສະມາຄົມນັກປະພັນລາວ. ປີ 1992 ເປັນປະທານສະມາຄົມນັກປະພັນລາວ. ປີ 1993 ໄດ້ຮັບການແຕ່ງຕັ້ງໃຫ້ເປັນຫົວໜ້າກົມວັນນະຄະດີ ແລະ ວັດທະນະທຳມະຫາຊົນ. ປີ 1994 ໄດ້ຮັບການແຕ່ງຕັ້ງເປັນກຳມະການບໍລິຫານງານສະມາຄົມມິດຕະພາບລາວ-ໄທ. ປີ 1995 ປີ 1995 ເປັນຮອງຫົວໜ້າກຳມະການສະເພາະກິດຄົ້ນຄວ້າພາສາລາວ, ໄດ້ຮັບການເລືອກຕັ້ງເປັນເລຂາໜ່ວຍພັກກົມວັນນະຄະດີ ແລະ ວັດທະນະທຳມະຫາຊົນອີກໜຶ່ງສະໄໝ. ປີ 1996 ໄດ້ຮັບການເລືອກຕັ້ງເປັນຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວຄັ້ງທີ 6. ປີ 1998 ໄດ້ຮັບລາງວັນຊີໄຣ, ປີ 2020 ອອກກິນເບ້ຍບຳນານ. ປີ 2008 ໄດ້ຮັບລາງວັນວັນນະກຳແມ່ນ້ຳຂອງທີ່ປະເທດກຳປູເຈຍ. ປີ 2010 ໄດ້ຮັບນາມມະຍົດສິລະປິນແຫ່ງຊາດ ສາຂາວັນນະກຳ. ປີ 2012 ໄດ້ຮັບລາງວັນກຽດຕິຍົດພິເສດໜາກຄຳ ຜົນງານດ້ານການພັດທະນາວັດທະນະທຳ. ປີ 1993 ຫາ 1997 ໄດ້ຂຽນຍຸດທະສາດວ່າດ້ວຍການອະນຸລັກປົກປັກຮັກສາ ແລະ ພັດທະນາວັດທະນະທຳລາວ ເພື່ອເປັນເອກະສານຂໍ້ມູນ ແລະ ເປັນຫຼັກຄູ່ມືໃນການປາຖະກະຖາ ແລະ ໂຄສະນາເຜີຍແຜ່ວັດທະນະທຳໃນຮູບແບບຕ່າງໆ ເປັນຕົ້ນວ່າ ໂຄງການນຳເອົາວັດທະນະທຳ ແລະ ສິນລະທຳ ເຂົ້າໃນຫຼັກສູດການສຶກສາຂອງກະຊວງສຶກສາ. ພ້ອມນີ້ກໍໄດ້ລົງເຄື່ອນໄຫວທົດລອງການສ້າງບ້ານວັດທະນະທຳຢູ່ບ້ານຫຸມແບ່ງ, ສ້າງເອກະສານວ່າດ້ວຍສູນວັດທະນະທຳເດັກ, ສວນວັດທະນະທຳ, ສະໂມສອນວັດທະນະທຳ ແລະ ສ້າງລະບຽບຄຸ້ມຄອງວັດທະນະທຳສະບັບທຳອິດ. ໃນດ້ານຜົນງານການຄົ້ນຄວ້າຮຽບຮຽງ ແລະ ຂຽນປຶ້ມຕ່າງໆ, ນັບແຕ່ປະເທດຊາດໄດ້ຮັບການສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວເປັນຕົ້ນມາ, ຈົນຮອດປັດຈຸບັນນີ້, ທ່ານໄດ້ອຸທິດສະຕິປັນຍາ ແລະ ຄົມປາກກາ ຂຽນບົດກະວີເພື່ອຜັນຂະຫຍາຍແນວທາງນະໂຍບາຍດ້ານຕ່າງໆຂອງພັກ ແລະ ລັດຖະບານ ອອກໃນໜ້າໜັງສືພິມ ແລະ ສື່ຕ່າງໆຫຼາຍກວ່າ 3000 ບົດ ແລະ ດຽວນີ້ກໍຍັງສືບຕໍ່ຂຽນດ້ວຍຄວາມມັກຮັກ ຄວາມພໍໃຈຢູ່ເປັນປະຈຳ. ສຳລັບຜົນງານຮ່ວມເຫຼັ້ມຂອງທ່ານກໍໄດ້ຮັບການຈັດພິມຢ່າງຕໍ່ເນື່ອງດັ່ງນີ້. ປີ 1984 ໄດ້ພິມປຶ້ມອຸທິຍານກະວີຮ່ວມກັບນັກກະວີຄົນອື່ນໆ, ໄດ້ພິມປຶ້ມໄປຕາມທາງຂອງພັກ. ປີ 1987 ພິມປຶ້ມຫອມກິ່ນຈຳປາຮ່ວມກັບນັກກະວີຄົນອື່ນໆ. ປີ 1992 ໄດ້ພິມວັດຈະນານຸກົມພາສາລາວຄັ້ງທີ 1. ປີ 1995 ພິມປຶ້ມຮັກຈາກໃຈຮ່ວມກັບນັກກະວີຄົນອື່ນໆ. ພິມປຶ້ມ 40 ປີມະຫາໄຊ, ປຶ້ມບັນທຶກໃນຄຸກຂອງປະທານໂຮຈິມິນ ແປ ແລະ ປະພັນເປັນກອນລາວ. ພິມປຶ້ມສຸພາສິດສອນໃຈໃນອິນທະຍານສອນລູກເຫຼັ້ມໜຶ່ງ. ປີ 1996 ພິມປຶ້ມສຸພາສິດສອນໃຈອິນທະຍານສອນລູກເຫຼັ້ມສອງ. ປີ 1997 ພິມປຶ້ມພູມປັນຍາສຽວສະຫວາດ, ນິທານສຸພາສິດ 39 ເລື່ອງ, ພາສາລາວ, ສັບ ແລະ ຄວາມໝາຍ ຮ່ວມກັບອາຈານສຸວັນ ທີລະວົງ. ປີ 1998 ພິມປຶ້ມເພື່ອຮັກເພື່ອນາງ, ເປັນປຶ້ມກະວີນິພົນທີ່ໄດ້ຮັບລາງວັນຊີໄລປະຈຳປີ 1998. ພິມປຶ້ມມໍລະດົກສີພັນດອນລຳໂສມ. ປີ 1999 ພິມປຶ້ມປະທີບໃຈ. ມາປີ 2020 ພິມປຶ້ມເສັ້ນທາງສາຍທຳ ສີໄລລ້ຳລຶກ ເປັນປະເພດກະວີ. ພິມປຶ້ມຄົມເດັດເຜັດເຂັ້ມ. ປີ 2008 ພິມວັດຈະນານຸກົມພາສາລາວສະບັບປັບປຸງໃໝ່ຄັ້ງທີສອງ. ພິມປຶ້ມສະໝາດສົງສານ, ຄົ້ນຄວ້າຂຽນບົດນຳ ແລະ ຕີລາຄາຄຸນຄ່າຄວາມໝາຍເພື່ອໃຫ້ເຂົ້າໃຈງ່າຍ. ພິມປຶ້ມຄົມປັນຍາໃນພາສາສຸພາສິດ ເຫຼັ້ມໜຶ່ງ ຈາກພູມປັນຍາສຽວສະຫວາດ. 2009 ພິມປຶ້ມຄົມປັນຍາໃນພາສາສຸພາສິດເຫຼັ້ມສອງ. ປີ 2011 ພິມປຶ້ມບົດບາດນາງສຸມົນທາ ແລະ ໄຟປັນຍາສິນໄຊ. ປີ 2015 ພິມປຶ້ມສິລິມຸງຄຸນແຫ່ງຊີວິດ. ໃນດ້ານລາງວັນ ແລະ ນາມມະຍົດທີ່ໄດ້ຮັບ, ປີ 1998 ໄດ້ຮັບລາງວັນຊີໄລ, 2008 ໄດ້ຮັບລາງວັນວັນນະກຳແມ່ນ້ຳຂອງ, 2010 ສິລະປິນດີເດັ່ນແຫ່ງຊາດສາຂາວັນນະກຳ, ປີ 2012 ລາງວັນກຽດຕິຍົດພິເສດໜາກຄຳ. ໃນການຍ້ອງຍໍ ແລະ ຫຼຽນໄຊທີ່ໄດ້ຮັບ, ໃບຍ້ອງຍໍຈາກກະຊວງ 18 ໃບ, ໃບຍ້ອງຍໍຈາກລັດຖະບານເຈັດໃບ, ໄດ້ຮັບຜົນງານປະກອບສ່ວນຂຽນບົດກະວີໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ລັດ, ຫຼຽນກາແຮງງານໜຶ່ງຫຼຽນ, ຫຼຽນກາລະນຶກ 60 ປີແນວລາວສ້າງຊາດ, ຫຼຽນໄຊແຮງງານຊັ້ນສອງ, ຜົນງານດີເດັ່ນໃນການປະດິດແຕ່ງບົດປະພັນ, ບົດກະວີປະກອບສ່ວນ ເຂົ້າໃນການພັດທະນາສ້າງສາປະເທດຊາດ. ຫຼຽນໃສ່ແຮງງານຊັ້ນໜຶ່ງ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດໄລຍະ 30 ປີ. ທ່ານ ດຣ. ທອງຄຳ ອ່ອນມະນີສອນ ໄດ້ອະທິຖານໄວ້ວ່າ ເພື່ອຊາດ, ເພື່ອສັງຄົມ ແລະ ເພື່ອເພື່ອນມະນຸດຮ່ວມໂລກ, ຂ້າພະເຈົ້າຈະຂຽນ, ຂຽນໄປເລື້ອຍໆ, ຂຽນຈົນມືສຸດທີ່ຮັກ ແລະ ຫວງແຫນທັງສອງເບື້ອງນີ້ ບໍ່ສາມາດຈັບປາກກາຂຶ້ນມາໄດ້ອີກຕໍ່ໄປ.